ເມື່ອເຮົາມີສະກິນເທ່ຂອງໂກເຊັນ ຈັງຫວະນີ້ກໍຕ້ອງເອົາໄປແອັກສາວ. ຫຼັງຈາກທີ່ເຮົາຊວນສາວທີ່ເປັນໝູ່ເຮົາບໍ່ຫຼິ້ນແລ້ວ ຊິມາແອັກສາວ ບໍ່ມີສາວເລີຍ ມີແຕ່ຜູ້ຊາຍໝົດ. ແລ້ວສູເຫັນເກນເຈີກັບໂກເຊັນຫັ້ນບໍ່? ທີມເຂົາສະກິນງາມແບບນີ້ຕ້ອງຂ້າ ເພາະວ່າເກມນີ້ຂ້ອຍຊິເທ່ຄົນດຽວ. ຕັດມາຈັງຫວະນີ້ຂ້ອຍໄດ້ເກີດມາເປັນທີ່ຮຽບຮ້ອຍແລ້ວເນາະ, ຂ້ອຍກໍໄດ້ມາຟາມໄດ້ບັບແດງມາເນາະ. ຈັງຫວະນີ້ກຳລັງຕີຄລິບປາຢູ່ ແລ້ວເຫັນໂກເຊັນຕີກະຫຼ່ຳປີ ກົດຕາມລ່າໃສ່ ແລ້ວໄດ້ກະຫຼ່ຳປີມາແລ້ວປັບ ມັນເສຍແຂ່ງ ແລ້ວບາດັງມາລາດໄປອີກ. ແລ້ວຕັດມາຈັງຫວະນີ້ ຂ້ອຍກຳລັງຟາມຄລິບປາ ແລ້ວບາຊູກັບທາມັດເຂົາກຳລັງຢືນຈ້ອງໜ້າກັນຢູ່ຫັ້ນເນາະ. ຈັງຫວະນີ້ຂ້ອຍກໍໄດ້ຍ່າງລົງມາ ແລ້ວກໍສະກິວສອງມາ ຮຸບ ແລ້ວກໍສະກິວສອງອີກບາດໜຶ່ງ ແລ້ວເກັບໃບຢືນອອກມາແລ້ວ. ເອົາ ທາມັດຈັ່ງໃດ ປາດກ່ອນອີກຈັກບາດ. ເອົາ ເຮົາເບິ່ງຄືຊິບໍ່ຍອມ. ເອົາ ຫ້າວ ກັບກົດຕາມລ່າໃສ່ຫົວມັນ ແລ້ວປັກສະກິວໜຶ່ງໃສ່ ແລ້ວກໍປາດສະກິວສອງໄປ ແລ້ວກໍ ບໍ່ຢາກຊິເວົ້າຫຼາຍ ເຈັບຄໍ. ໂອ້ຍ ອ້າຍນີ້ມັນໂຫດແທ້ ແມ່ນໆ. ແລ້ວຕັດມາຈັງຫວະນີ້ ຂ້ອຍກຳລັງຍ່າງຂຶ້ນໄປ ບາດັງກັບບາຈອນຂີ່ລົດໄປປູ້ຢີ້ປູ້ຢຳມີຢາ ແລ້ວວ່າຊິໄປຊ່ວຍ ແຕ່ວ່າມີຢາກໍຖືກກຳປັ້ນອັນໃຫຍ່ຍາວຂອງບາດັງສວບຕາຍລະ. ແລ້ວເບິ່ງມາເລນເທິງ ເຫັນເກນເຈີແບບນີ້ ໄຮໄລມາ. ເວລາໃນເກມພຽງແຕ່ 3 ນາທີເທົ່ານັ້ນ ແຖມຍັງຂ້ານາຍປ້ອມອີກ. ບໍ່ຢາກຊິເວົ້າຫຼາຍ ເຈັບຄໍ. ຕັດມານາທີທີ 5 ຈັງຫວະນີ້ຂ້ອຍວ່າຊິໄປເອົາບັບມ່ວງຂອງຕົວເອງ ແລ້ວບາດັງກັບເກນເຈີເຂົາໄລ່ກັນຢູ່ຫັ້ນ ແລ້ວຈັງຫວະນີ້ເກນເຈີຍັງບໍ່ຕາຍ ແລ້ວໄຮໄລ. ແລ້ວຕັດມາຈັງຫວະນີ້ ຂ້ອຍກຳລັງເຄຍເລນກາງຢູ່ເນາະ. ຈັງຫວະນີ້ກຳລັງເຄຍເລນກາງ ແລ້ວເຫັນໂກເຊັນບໍ່ແວບໆຫັ້ນ ດຽວຖ້າສະກິວສອງກ່ອນແມ່ ຍັງ 4 ວິ ດຽວໄດ້ແລ້ວ ອີໂຊໃຫ້ສູເບິ່ງ ຄົນທີ່ຫຼິ້ນໂຫດທີ່ສຸດໃນລາວ. ສູໄດ້ຍິນບໍ່ ແຕ່ສູມັນບອກວ່າ Amazing ແປວ່າໂຄດເທ່ ຫຼືວ່າພາສາອັງກິດເຂົາວ່າ ມະຫັດສະຈັນມາກ. ຕັດມານາທີທີ 6 ເນາະ ຈັງຫວະນີ້ກັບເດຍລອດກໍກຳລັງຟາມຄລິບປາ ແລ້ວເບິ່ງຂຶ້ນໄປເລນເທິງ ເຫັນຈອນຂັບລົດເຂົ້າໄປ ແລ້ວວ່າຊິຕີເຕົາ ແຕ່ວ່າ ທາງເທິງໜ້າຊິຫວານກວ່າ ແລ້ວອັນຕິເຂົ້າໄປແລ້ວປັກ ແລ້ວເກນເຈີເລືອດຍັງມີຕິ່ງດຽວ ແລ້ວກົດຕາມລ່າໃສ່ຫົວມັນ ໂອ້ຍ ຍັງບໍ່ຕາຍອີກແລ້ວ. ຈັງຫວະນີ້ຖ້າ ເອົາ ໂກເຊັນ ເອົາ ດຽວ ເອົາປ້ອມກ່ອນ ເອົາປ້ອມກ່ອນ ຫຼັງຈາກປ້ອມແຕກແລ້ວປັກເຂົ້າໄປ ໂອ້ໂຫ ນີ້ ປາດກົ້ນມັນບາດໜຶ່ງ ແລ້ວກໍຫາໜີດີເອ. ໂອ້ຍ ເອີຍ ທາມັດເອີຍ ຢ່າເດີເຈົ້າ ຢ່າເດີ ເອີຍ ເອີຍ ມານີ້ ມາຍິງອັນຕິອອກມາ. ຫຼັງຈາກໜີອອກມາຈາກດົງຕີນ ສິ່ງທຳອິດທີ່ຄວນກົດກໍຄື Good game. ຕັດມາຈັງຫວະນີ້ ຂ້ອຍກຳລັງຍ່າງຂຶ້ນມາເລນກາງ ແລ້ວເຫັນເກນເຈີກັບທາມັດເຂົາ. ຈັງຫວະນີ້ສະກິວສອງໜຶ່ງເຂົ້າໄປແລ້ວ ຄຸບ ແລ້ວອອກມາ ແລ້ວກໍປັກບໍ່ຖືກ ແລ້ວກໍສະກິວສອງອອກມາແລ້ວ ເອົາ ຈັງຫວະນີ້ບາດັງ ເອົາ ຈັ່ງໃດບໍ່ຍອມ ເອົາ ກົດຕາມລ່າໃສ່ຫົວ ໜີໃຜໜີມັນເດີບາດັງ. ບາດັງກູຕາຍ. ຕັດມາຈັງຫວະນີ້ ຂ້ອຍກໍໄດ້ຍ່າງມາເລນກາງ ແລ້ວເຫັນມີຢາຢູ່ເລນກາງ ກໍເລີຍຈັ່ງໄດ້ສະກິວສອງ ແລ້ວ ສອງ ສາມ ໜຶ່ງ ສອງ ຫາ ຫວານຈຽບ. ຕັດມາຈັງຫວະນີ້ ຂ້ອຍກຳລັງຟາມບັບມ່ວງ ແລ້ວເຫັນວ່າເດຍລອດກັບທາມັດຈ້ອງໜ້າກັນ ສອງຄົນນີ້ຈ້ອງໜ້າກັນບໍ່ໄດ້ ຈ້ອງໜ້າກັນຍາມໃດໃສ່ກັນຕະຫຼອດ ແລ້ວຂ້ອຍເຂົ້າມາ ແລ້ວກໍໄດ້ຊ່ວຍໄປ ແລ້ວກໍຈັງຫວະນີ້ເກັບເກນເຈີມາອີກໜຶ່ງຄິວ ຫວານຈຽບ. ເລນເທິງຈັ່ງໃດ ບໍ່ໜ້າຊິເຖິງມືເຮົາ. ແລ້ວຕັດມາຈັງຫວະນີ້ກຳລັງມາເຄຍເລນກາງເນາະ ເພາະວ່າມີລອດມາແລ້ວ ເຫັນມີຢາບໍ່ ອໍ ກົດກະຕຸ້ນບໍ່ ເຈົ້າກົດກະຕຸ້ນບໍ່ ນີ້ ກົດກະຕຸ້ນບໍ່ ຍັງບໍ່ລາດເທື່ອບໍ່. ແລ້ວຂ້ອຍກໍຍ່າງລົງມາ ແລ້ວເຫັນບາຍິນມັນຂັງບາດັງທາງເຮົາ ແລ້ວເກັບບາຍິນອອກໄປ ແລ້ວເອົາເຫຼືອໂຕດຽວ ຈົນໄດ້ສາມຄົນກະຖືບມັນ ເກັບມາອີກໜຶ່ງຄິວ. ແລ້ວຈັງຫວະນີ້ສາມອ້າຍນ້ອງເຮົາກໍໄດ້ເຄຍລອດຢູ່ເທິງກາງເນາະ. ຈັງຫວະນີ້ດູຕີນໄວລຸ້ນໄວ້ຂຶ້ນໄປໜ້ອຍໜຶ່ງແລ້ວ ອຸ້ຍ ທາມັດ ອຸ້ຍ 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 ບໍ່ສູ້ ຈັ່ງໃດສູ້ ດຽວ ປ່ອຍໃຫ້ບາຊູມັນຂຶ້ນໄປກ່ອນ ດຽວຊິລໍ້ຕີນໄປໃຫ້ບາຊູ. ນີ້ຄລິບມາແລ້ວ ດຽວຊິລໍ້ຄລິບກ່ອນ. ນີ້ ຄລິບມາແລ້ວ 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 ເກນເຈີ ປາໄວ້ ປາໄວ້.